ທັງເຜັດທັງແຊບ ນ້ຳລາຍແຕກໄປນຳ ກິນໄປນຳກໍໄດ້. ສະບາຍດີເດີ ສະບາຍດີທຸກຄົນ ມາເດີ ມາກິນຕຳບັກຫຸ່ງ ຕຳບັກຫຸ່ງແບບບ້ານໆນຳກັນ. ມື້ນີ້ຄິດຢາກຕຳບັກຫຸ່ງແບບໃສ່ນ້ຳປາ ເຮັດແບບບ້ານໆຫັ້ນນະ. ມີອັນຊີ້ນຫຼອດ ຊີ້ນແດດດຽວ ຊີ້ນຫຼອດຕິດມັນ ແຊບໆ ມາກິນ. ມີຜັກກັບ ມີກະຈຽບ ກະຈຽບກະຊ້ຳໆລະ ມີຫອມບົ່ວແຂກ ມີເຂົ້າໜຽວພ້ອມ. ມາ ມາ ມາກິນນຳກັນທຸກຄົນ. ມື້ນີ້ໜຶ້ງເຂົ້າໜຽວຮ້ອນໆ ມາກິນນຳ ຕຳບັກຫຸ່ງ ຄິດຢາກ ຕຳບັກຫຸ່ງ ກິນກັບເຂົ້າໜຽວ. ແຊບ ຕຳບັກຫຸ່ງແບບບ້ານໆ ຕຳໃສ່ນ້ຳປາ ສີຂາວໆແບບນີ້ນະ ແຕ່ວ່າລົດຊາດເຜັດຂະໜາດໃດນີ້ທຸກຄົນ. ບໍ່ໄດ້ກິນອັນໃສ່ນ້ຳປາດົນໆລະ ຄິດຢາກ. ແຊບ. ຊີ້ນຫຼອດງົວ ເຮັດມື້ວານນີ້. ເຜັດຢູ່ທຸກຄົນ. ເຜັດ ແຕ່ແຊບ. ບາງຄົນທີ່ເຂົາເຈົ້າບໍ່ກິນປາແດກ ຕຳໃສ່ນ້ຳປາກໍແຊບດີຄືກັນ. ທາງນີ້ກິນເບິດ ປາແດກ ນ້ຳປາ ນ້ຳປູ. ທັງເຜັດທັງແຊບ ນ້ຳລາຍແຕກໄປນຳ ກິນໄປນຳກໍໄດ້. ກິນຕອນຫິວໆ ຢາກໆ ນີ້ ກິນແຊບດີເນາະ. ຕອນຊີ້ນໃໝ່ໆ ສົດໆ ນະ ແດງໆ ງາມຂະໜາດ ບັດເອົາມາເຮັດຫຼອດແລ້ວເປັນດຳໆ. ເຈັບໆ ຊື້ມາຫຼາຍມື້ແລ້ວກໍຈົນຊ້ຳ ກິນບໍ່ທັນ. ອາກາດຊ່ວງນີ້ກໍຮ້ອນໆລະທຸກຄົນ ຈະພີ້ນະ.ຄລິບວິດີໂອນີ້ກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນຊ່ວຍຕິດຕາມແດ່ເດີ. ບາຍບາຍ ສະບາຍດີ.